ຫາຄ້ອງກະປອມບໍ່? ໄປບໍ່? ມັນບໍ່ມີຮອດກະປອມນະ. ໝາຍວ່າຊິພາໄປນີ້ ຫາຄ້ອງເທື່ອນີ້ ບໍ່ມີ ບໍ່ບຸນ. ຜູ້ຂ້າເລາະເບິດແລ້ວ. ເລາະແລ້ວ. ໂດຍ. ບໍ່ວ່າ ໄປດີບໍ່? ພີ່ນ້ອງເອີຍ ໂອ້ ບັນຍາກາດກໍໄດ້ ປ່ຽນໄປປ່ຽນມາ ເຮັດໃຫ້ມີຂີ້ມູກ ຢາກເຈັບຄໍອີກແລ້ວບາດນີ້ ພີ່ນ້ອງເອີຍເນາະ. ອາກາດປ່ຽນແປງແນວນີ້ ດຽວກໍຮ້ອນ ດຽວກໍໜາວ ໄປນຳບໍ່ຖືກເລີຍ ພີ່ນ້ອງເອີຍ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອົາ ມື້ວານນີ້ກະຖືວ່າບໍ່ໄດ້ອອກເບິດມື້ເລີຍ ພີ່ນ້ອງເອີຍເນາະ. ມື້ນີ້ກະອອກມາເຊັກລົດເຊັກລາງກ່ອນ. ມື້ອື່ນກໍຊິພາກັນເດີນທາງອີກແລ້ວ ພີ່ນ້ອງເອີຍເນາະ. ຕ້ອງເຊັກປ່ຽນນ້ຳມັນຄົງນ້ຳມັນເຄື່ອງ. ໂອ້ ຫຼາຍຢ່າງຢູ່ມື້ນີ້ ພີ່ນ້ອງເອີຍເນາະ. ບໍ່ໄດ້ເຊັກແຕ່ເຫິງເລີຍ ໄປເບິດເລີຍ ຊ່ວງລົງຊ່ວງລ່າງເລີຍ ພີ່ນ້ອງເອີຍເນາະ. ຄືຊິເບິດມື້ດອກມື້ນີ້. ເອົາ ຈັ່ງໃດກໍມື້ນີ້ມາຢ້ຽມມາຢາມ ຖາມຂ່າວທາງອ້າຍອາດເພິ່ນກ່ອນ ເປັນຈັ່ງໃດ ພີ່ນ້ອງເອີຍເນາະ. ຝົນຕົກຝົນລິນ ຫວ່າງຊ່ວງຢູ່ເຊໂປນ ທາງນີ້ຕົກຢູ່ບໍ່ບຸ ພີ່ນ້ອງເອີຍເນາະ. ແຕ່ວ່າອາກາດນີ້ແຫຼະ ພີ່ນ້ອງເອີຍເນາະ ຖືວ່າປ່ຽນຢູ່ ເລື່ອງອາກາດນີ້ເນາະ. ລົມຮ້ອນ ລົມຮ້ອນຢູ່. ໄປ ຈັ່ງໃດກໍເຂົ້າໄປຫາທາງອ້າຍລາວກ່ອນ ພີ່ນ້ອງເນາະ. ຢູ່ບໍ່ມື້ນີ້ເນາະ? ໂຕ ລົມວອຍໆດີມື້ນີ້ເນາະ ນ້ອງເອີຍ. ໄກ່ຮ້ອງຈຽບໆຢູ່. ໂດຍ ສະບາຍດີ ສະບາຍດີ. ໂອ້ ທາງນັ້ນກຳລັງອາບນ້ຳ. ໂອ້ຍເນາະ. ເອົາໆ ພີ່ນ້ອງເອີຍ ລົມເນາະມື້ນີ້ເນາະ. ໂອ້ ລົມແຮງອີ່ຫຼີ. ສະບາຍດີເດີ ມີທັງຂອບຄຸນເດີ. ໂດຍ ໂດຍ ໂດຍ. ທັງຫຼາຍ. ອ່ະ ອະນຸຍາດຫຍິບໄມ້ນະອ້າຍເນາະ. ຄືລົມແຮງແທ້ມື້ນີ້ເນາະ. ແລະສຽງຍັງປ່ຽນອັນນີ້ ລົມແຮງນີ້. ລົມແຮງນີ້ແມ່ນສຽງປ່ຽນໂລດໄດ໋ເນາະ. ບໍ່ຄືເກົ່າໂລດສຽງນີ້. ໄກ່ຮ້ອງຈຽບໆ ຈຽບໆຢູ່. ລົງມາຈັກເທື່ອບໍ່? ລົງມາໄດ້ສອງມື້ນີ້ເນາະ. ມື້ອື່ນພຸ້ນແຫຼະວ່າຊິ ເດີ ຜູ້ຂ້າເອົາເກົ້າ ອີ່ມາ. ບໍ່ ຢ່າດອກອ້າຍ ບໍ່ເປັນຫຍັງ ບໍ່ເປັນຫຍັງ. ສອງມື້ພຸ້ນແຫຼະ ໄອ້ມື້ອື່ນເນາະ. ໂດຍ ວ່າຊິພາກັນເດີນທາງອີກ. ມື້ອື່ນກັບອີກບໍ່? ໂດຍ ມື້ອື່ນກັບອີກ. ໂດຍ ມາຫາກໍນອນເຮືອນໄດ້ສອງຄືນ. ໂດຍ ຄືນທີສາມມື້ນີ້ແຫຼະ. ນອນມື້ແລກນີ້ ມື້ອື່ນກໍໄປອີກແລ້ວ. ໂດຍ ມື້ອື່ນໄປແລ້ວເນາະ. ໂດຍ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຄືເກົ່າ ບໍ່ບຸນເອີຍ. ຄືເກົ່າ. ໂດຍ ເນາະ. ຈັກຊິເຮັດຈັ່ງໃດເນາະ. ກໍຢູ່ແບບຄືເກົ່າ ແລ້ວກໍບໍ່ໄດ້ໄປໃສເນາະອ້າຍເນາະ. ໂດຍ ເຮັດໄດ້ໄປບໍ່ໄດ້ເນາະ. ໂດຍ ພໍ່ບຸນເດ ສະບາຍດີຢູ່ບໍ່? ກະເລີ່ມແລ້ວເດ້ ເລີ່ມຊິບໍ່ສະບາຍແລ້ວ. ເອົ້າ ມັນຢາກມາເຈັບຄໍແລ້ວນີ້ ເພາະວ່າໃນອາກາດມັນນີ້ແຫຼະເນາະ ອາກາດມັນແບບ ອາກາດມັນປ່ຽນແປງ ປ່ຽນແປງ ເພາະວ່າຢູ່ທາງເຊໂປນພຸ້ນຝົນຕົກເດ້. ໂດຍ ຝົນຕົກ ຝົນຕົກແຮງເດ້ມື້ນັ້ນນະ. ຂຶ້ນໄປດົນແຕ່ບໍ່ພົ້ນແລ້ວເນາະ ໃກ້ໆຊິຮອດສົງການແລ້ວບັດນີ້ເນາະ. ງວດນີ້ບໍ່? ໂດຍ ກະບໍ່ຮອດດອກ ກະຈັກອາທິດໜຶ່ງນີ້ແຫຼະ ປະມານນີ້ແຫຼະ ເບິ່ງແຫຼະ. ໂດຍ ລາວນີ້ແຫຼະ ຟັງເບິ່ງເນາະ ຕາມສະພາບເນາະ. ພາກັນເດີນທາງກ່ອນ. ຄັບ ມາວັນນີ້ຢູ່ສົງການນີ້ແຫຼະເນາະ. ໂດຍ ບາງເທື່ອອາດຊິບໍ່ຮອດ ບາງເທື່ອກະອາດຊິໄດ້ກັບມາແລ້ວກໍໄປອີກຮອບໜຶ່ງ ເພາະວ່າສົງການມັນກໍ 13 14 ພຸ້ນເນາະ. ມື້ນີ້ກໍທີ 1 ແລ້ວເດ້. ມື້ນີ້ທີ 1 ມື້ອື່ນທີ 2 ຍັງອີກເຫິງຢູ່ ເພື່ອຊິຮອດເນາະ. ໂດຍ ຝົນບໍ່ໄດ້ຕົກເນາະທາງນີ້ເນາະ. ບໍ່ໄດ້ຕົກບ້ານເຮົາ. ມີແຕ່ລົມຊື່ໆ. ມີແຕ່ລົມ. ແຕ່ວ່າຢູ່ພຸ້ນນະຝົນຕົກແຮງ ມື້ອັນນັ້ນນະເນາະ ພາຍຸລົມ ເຂົ້າ ຕົ້ນໄມ້ນີ້ວ່າຫັກກະຕຶກ. ໂດຍ ອັນນີ້ຄຳລົມມານີ້ກໍບໍ່ເຫຼືອເດ້ນີ້ເນາະ ຕົ້ນໄມ້. ໂດຍ ຕົກອັນມື້ອັນແຜ່ນດິນໄຫວຫັ້ນແຫຼະ. ໂດຍ ເບິ່ງຂ່າວຢູ່ບໍ່? ເບິ່ງກໍບໍ່ໄດ້ເກາະຕິດປານໃດ ວ່າແບັດບໍ່ມີ. ອໍ ມັນຫາໝ່ອງສຽບຍາກ. ໂດຍ ສ ສຽບນຳອັນນີ້ກໍບໍ່ໄດ້ ໄດ້ບໍ່? ມັນບໍ່ເຂົ້າ ໂທລະສັບຜູ້ຂ້າມັນບໍ່ເຂົ້າ. ມັນບໍ່ເຂົ້າ ມີແຕ່ເອົາໄປສາກຢູ່ບ້ານ. ສາກນຳອັນນີ້ນະ ມັນເຂົ້າຊ້າພ້ອມແຫຼະ ຫຼັກໆເນາະ. ເຂົ້າຊ້າ ແລ້ວມັນກໍ ມັນເຂົ້າ ມັນກໍບໍ່ທົນພ້ອມ. ໃຊ້ແປັບດຽວມັນກໍເບິດແລ້ວ. ໂດຍ ແປັບດຽວກໍເບິດ. ມັນບໍ່ຄືເຮົາສຽບໄຟຟ້າເນາະ. ໂດຍ. ແລ້ວກະມັນຫຼັກໆເລີຍກໍຕ້ອງມີອັນ power bank ໄວ້ ອັນນ່າ ສຽບໄວ້ແດ່ຫັ້ນແຫຼະ ພໍໄດ້ອັນນ່າ ເຮົາສຽບມາແຕ່ບ້ານນະ ມັນທົນແດ່. ໂດຍ. ບໍ່ມີແລ້ວ. ເນາະ ທາງເອື້ອຍລາວບໍ່ໄດ້ໄປອັນນັ້ນບໍ່? ມັນບໍ່ໄດ້ໄປຂາຍຂອງບໍ່? ບໍ່. ເຊົາແລ້ວຕິ ລາວເປັນໄຂ້ກໍໄດ້? ໄຂ້ໄດ້ແລ້ວ. ໂດຍ ແນວນີ້ແຫຼະ ມັນອາກາດມັນແນວນີ້ນະ ມັນຍາກນະ. ໂດຍ. ເນາະ ຍາກແຮງ ແບບ ຈັກຜູ້ນ້ອຍ ຈັກຜູ້ໃຫຍ່ ແລ້ວແຕ່ຜູ້ນ້ອຍຜູ້ໃຫຍ່ເປັນເບິດ. ນັ່ງແຕ່ເຊົ້າແມ່ນບໍ່? ນັ່ງຢູ່ນີ້. ບໍ່ ຍ່າງໄປຍ່າງມາ. ຍ່າງໄປຍ່າງມາເລີຍເນາະ. ໂດຍ. ຍ່າງເລາະນຳມື້ນີ້ແຫຼະ. ໂດຍ. ຫາຄ້ອງກະປອມບໍ່? ໄປບໍ່? ມັນບໍ່ມີຮອດກະປອມນະ. ໄປບໍ່ ຊິພາໄປນີ້ ຫາຄ້ອງເທື່ອນີ້. ບໍ່ມີ ບໍ່ບຸນ. ຜູ້ຂ້າເລາະເບິດແລ້ວ. ເລາະແລ້ວ? ໂດຍ. ບໍ່ວ່າໄປດີບໍ່? ໄປແລ້ວ. ບໍ່ ຊົງຊິມີນະບໍ່? ບໍ່ມີ. ໂດຍ. ຈັກຈັ່ນກໍກົກຊຳຊາທັງກົກມີຫ້າໂຕ ອັນຮ້ອງຢູ່ຫັ້ນ. ບໍ່? ຜູ້ຂ້າໄປນັບເບິ່ງແລ້ວ. ເອົາ ຕິດເອົາແລ້ວບໍ່? ບໍ່ໄດ້ຕິດ ແຕ່ວ່າມັນໄປເບິ່ງວ່າມັນສຽງມັນຮ້ອງຈັງຍົວໆ ມັນຫຼາຍປານໃດ ໄປເບິ່ງແລ້ວໄດ້ເຫັນຫ້າໂຕ ຫ້າຫົກໂຕ. ຫ້າຫົກໂຕ. ໂດຍ. ວ່າແລ້ວກໍບໍ່ຮ້ອງເນາະ. ຮ້ອງແຕ່ຍາມມື້ເຊົ້າ. ເພາະວ່າປົກກະຕິນີ້ສຽງມັນຊິຮ້ອງຫຼາຍຢູ່ເດ້ ແຕ່ວ່າອັນນີ້ບໍ່ມີເລີຍ. ທຳມະຊາດມັນແພ້ມະນຸດເບິດແລ້ວ ບໍ່ບຸນເອີຍ. ແມ່ນແລ້ວ ມັນ ມະນຸດມັນເອົາໄປກ່ອນດຽວນີ້. ໂດຍ. ມະນຸດເອົາໄປໄວເນາະ ເອົາຕັ້ງແຕ່ມັນທັນໄດ້ຮ້ອງພຸ້ນ. ຕັ້ງແຕ່ມັນຂຶ້ນມາຖອນເປົ້າພຸ້ນນະ. ແມ່ນ ເປັນນາງໄດ໋ ເອົາຄູ່ມື້ນີ້. ໂດຍ. ເພິ່ນກ້ານເອົາຄູ່ມື້ນີ້ ເອົາຕັ້ງແຕ່ເປັນນາງເລີຍ. ໂດຍ. ຮູ້ຈັກວ່າມື້ມັນຊິອອກ. ເກັ່ງໄດ໋ມະນຸດຄູ່ມື້ນີ້ເນາະ. ໂດຍ. ເພາະວ່າເຫັນອັນວ່າ ອັນເມຍຊື້ເມືອ ມັນຍັງເປັນນາງຢູ່. ໂດຍ. ແຕ່ວ່າບໍ່ຮູ້ວ່າເພິ່ນໄປເອົາແບບໃດ ເປັນໂຕເປັນນາງນະ ມັນຂຸດເອົາບໍ່? ຈັກແລ້ວເດີ ຜູ້ຂ້າກໍບໍ່ຮູ້. ໂດຍ. ແຕ່ເຫັດປວກຍັງໄປນອນເຝົ້າເອົາຫັ້ນນະ ຄູ່ມື້ນີ້. ເຝົ້າຖ້າມັນຜຸດຂຶ້ນມາເນາະ. ໂດຍ. ແມ່ນຄວາມລາວແຫຼະພີ່ນ້ອງເນາະ. ກະປອມກະເປີມກະແຖວນີ້ກໍສັງເກດເບິ່ງຕົ້ນໄມ້ໃຫຍ່ ຊົງຊິມີກະປອມກ່າເນາະ. ໂດຍ. ແຕ່ວ່າບໍ່ມີ. ບໍ່ມີ. ແຕ່ຄາວຜູ້ຂ້າຍັງນ້ອຍແຕ່ກີ້ນີ້ ຊິເວົ້າຫຍັງກະປອມເນາະ ເດືອດ. ແມ່ນຢູ່ເດ້ ຕອນເຮົາ ສະໄໝເຮົາຫາກັນຕົກກຸງແບບນີ້ ມັນມັກຢູ່ເດ້ ກະປອມກ່າ. ກະປອມກ່າ ກະປອມຄໍແດງ. ກະປອມຄໍແດງນີ້ ໂອ້ ຕາມກຸ່ມ ຕາມຫົວໂພນຫົວຫຍັງນີ້ ກະປອມຄໍແດງແຫຼະ. ອໍ ລົມແທ້ເນາະ. ລົມແຫຼະ. ສັງກະສີລາວຊິປິວເລີຍພີ່ນ້ອງເອີຍ. ເອົາເຊືອກຜູກຈອງໄວ້. ນີ້ ເຊືອກນີ້ຂາດເນາະ. ນີ້ເຂົາເອີ້ນວ່າຈອງດຶງເນາະ. ຈອງດຶງ. ຕ່ຳໆຢູ່. ໂດຍ. ສຽງພີ່ນ້ອງເອີຍ. ບໍ່ບຸນກິນເຂົ້າກິນນ້ຳມາແລ້ວບໍ່? ໂດຍ ກິນແລ້ວ. ອ້າຍກິນແລ້ວບໍ່? ກິນແລ້ວ ຜູ້ຂ້າກິນ. ແອງກິນມື້ນີ້. ຜູ້ຂ້າໄດ້ກິນແກງຫົວໃຈໝູໃສ່ຜັກກາດ. ໂດຍ. ຊື້ກັບເຂົ້າມາຝາກຢູ່ໃນລົດພຸ້ນ. ໂດຍ ເນາະ ດຽວຊິເອົາມາໃຫ້. ໂດຍ ໂດຍ ບໍ່ເປັນຫຍັງເນາະ. ຈັກຊິຊື້ຫຍັງເຮົາກໍໄດ້ ຊື້ຂອງເລັກໆນ້ອຍໆແຫຼະ ພໍໄດ້ຕ້ອນ ພໍໄດ້ກິນເນາະ. ໂດຍ ມີຫຍັງກໍເອົາ ບໍ່ບຸນເດີ ບໍ່ປະຕິເສດດອກ. ໂດຍ ໂດຍ. ຊື້ຫຍັງມາກໍຂອບອົກຂອບໃຈຫຼາຍໆ ບໍ່ຕິບໍ່ໄດ້ຮີຫຍັງຈັກຢ່າງເດີ. ໂດຍ ໂດຍ ເນາະ. ໂດຍ. ແລະເລື່ອງທີ່ເລື່ອງທາງທັນໄດ້ຊື້ບໍ່? ຍັງ. ຍັງຢູ່ເນາະ. ຖ້າບໍ່ຕຽງ. ຕ້ອງລໍບໍ່ຕຽງ. ບໍ່ຕຽງເພິ່ນວ່າຖ້າບໍ່ຕຽງ. ເພາະວ່າເພິ່ນຍັງຢູ່ປາກເຊຢູ່ ເພິ່ນກໍຍັງຫຍຸ້ງວຽກຫຍຸ້ງງານທາງນັ້ນຢູ່ເດ້. ງານຫຼາຍທາງນັ້ນ ກໍທາງບໍ່ຕຽງເພິ່ນກໍກຳລັງປຸກເຮືອນໃຫ້ຢູ່ເນາະ. ໂດຍ. ໄປດົນເຕີບເດ້ ທິດປາຍແລ້ວມັ້ງ ເກືອບ 2 ທິດແລ້ວເນາະ. ໂດຍ. ນີ້ກໍພຸ້ນແຫຼະ ຮອບໜ້າຮອບໃນກໍຍັງຊິໄດ້ເດີນທາງໄປນຳເພິ່ນຢູ່ເນາະ. ໂດຍ. ລົງໃຕ້ພຸ້ນແຫຼະ ຂຶ້ນເໜືອລ່ອງໃຕ້. ທາງນີ້ເບິດກ່ອນ. ລົມແຮງຂະໜາດຈົນບໍ່ໄດ້ຍິນສຽງເບົາກິນພີ່ນ້ອງເອີຍເນາະ. ຕ່ຳໆ ຕ່ຳໆ ຢ້ານມັນປິວໃສ່ເດ້ນີ້ເນາະ. ມັນໄຄຢູ່ ລົມຊິ ລົມທຳມະດາ ລົມມີຝົນນີ້ຕິເນາະ. ໂດຍ ລົມມີຝົນນະ ບໍ່ມີໝ່ອງຢູ່. ມັນປຽກເນາະ ຄັນລົມມີຝົນເນາະ. ປຽກ. ລົມມີຝົນມັນປຽກພີ່ນ້ອງ ບໍ່ເປັນຢູ່ເລີຍແຫຼະ. ນັ່ງຢູ່ຊີ້ບໍ່ມີໄຮ່ບໍ່ ບ່າວຈຳເຈືອ ມີບໍ່? ກໍບໍ່ເຫັນໄດ້ລະບໍ່. ຮະ? ບໍ່ເຫັນ. ມັນນ້ອຍວ່າ ບໍ່ເຫັນໄດ້ບໍ່? ຫຼືວ່າຕາຜູ້ຂ້າບໍ່ເຫັນບໍ່? ຕ້ອງເບິ່ງດີໆເດ້ໄຮ່ນີ້ ໄກ່ຫຼາຍຊ້ຳ. ຍາມນີ້ນະມັນມັກມີໄຮ່ເດ້ເນາະ ບໍ່ແນ່ເດ້ນີ້ນະ. ຄຳຄັນໆນະແມ່ນໂລດແລ້ວມື້ນີ້ນະເນາະ ຄຳເມືອນອນມັນຄັນນີ້. ໂອ້ ໄກ່ຮ້ອງຈຽບໆຢູ່. ສະບາຍຢູ່ ລ້ຽງໄກ່ລ້ຽງກາຢູ່ແບບຍາມນີ້ນະ. ໂດຍ ຍາມເຂົ້າເດີ ຍາມເຂົ້າດຳນາແລ້ວ. ແມ່ນ ຍາມເຂົ້າຍາມດຳນານີ້ແມ່ນຂັງຢ່າງດຽວນະ. ແມ່ນ ດຽວນີ້ນີ້ປ່ອຍອອກບໍ່ໄດ້ເລີຍແຫຼະ. ຄຳວ່າລ້ຽງໄກ່ລ້ຽງກາ ຫຼືລ້ຽງໝູລ້ຽງຫຍັງກໍແລ້ວແຕ່ນະ ຍາມໄຮ່ຍາມນານີ້ ຖຽງໃກ້ກັນນີ້ຜິດກັນຕະຫຼອດນະ. ໂດຍ. ເອົາດີ ບໍ່ໄດ້ຖືກກັນເດີແຫຼະເນາະ. ເຮົາຂັງປານໃດກໍມັນອອກຫັ້ນນະ. ໂດຍ. ມັນອອກໄປກິນຕອນໜຶ່ງສອງຕອນ ອັນວ່າອັນ ຮວງໜຶ່ງສອງຮວງກໍເອົາແລ້ວເນາະ. ເວົ້າໃຫ້ກັນແລ້ວເນາະ. ດ່າສະມະປິສະມະພັນແຫຼະເນາະ ແທບທຸກຄົນເລີຍແຫຼະ. ໂດຍ. ແບບວ່າດ່ານີ້ ແຕ່ໄຮ່ແຕ່ນາເນາະ. ນີ້ລົດກໍແລ່ນຜ່ານຕະຫຼອດນະຢູ່ນີ້ເນາະ. ເປັນທາງເລີຍ. ຢາງຮົ່ວ. ຮະ ຢາງຮົ່ວ. ໂອ້ ພໍລາວຈຶ່ງເປ. ໂອ້ ລາວຂີ່ໄປຫັ້ນ ລາວຈູງເອົາບາດນີ້. ເຫົ່າແລ້ວບໍ? ບໍ່ ບ່າວນີ້ລາວຊິສົ່ງສະແງກມັນລະເຫົ່າມາ. ຮະ? ລາວຊິສົ່ງສະແງກຫັ້ນນະ ລາວເຮັດແບບຄືກະຈັກໃສ່ມັນ. ແລ້ວຂີ່ ເພິ່ນຫັ້ນກໍຖືໄມ້ແສມາແລ້ວກໍໄລ່ຕີມັນ ໄລ່ຕີມັນແຮງເຫົ່າແລ້ວໝາເນາະ. ເອົາ ແບບວ່າເຄີຍໄລ່ຕີມັນ. ໂດຍ. ມັນຈຳຄືຫຍັງນີ້ ໝານີ້ນະ ມັນຈື່ຄືຫຍັງນີ້ ຈື່ນະ. ເຈົ້າເຂົ້າມາຍັງບໍ່ເຫົ່າ ເນາະ. ມັນຮູ້ ມັນຮູ້ວ່າ ມາເດີ ມາເດີ. ເຂົ້າມາລູກຫຼານ ເຂົ້າມາ. ມາ ໄປຫາເຫົ່າເຂົາກໍສະເງີະເດີ. ມາ ມາ ຮູ້ຈັກເດ້. ໃນເຮືອນກໍລ້ຽງສອງໂຕສາມໂຕ. ຄັນໄດ້ລ້ຽງແລ້ວກໍຜູກພັນວ່າຄູນເລີຍ. ແມ່ນ ໂຕໜຶ່ງໄປນອນຢູ່ນາ. ເຂົ້າມາ ເຂົ້າມາລູກຫຼານ ເຂົ້າມາ. ດົນໆຈັ່ງມາເທື່ອ ດຽວນີ້ມັນຕິດນອນຢູ່ນາ ບໍ່ໄດ້ມາເຮືອນເລີຍດຽວນີ້. ໂດຍ. ເລີຍນອນຢູ່ເຮືອນສອງໂຕ ຂີ້ສາມຕາຍໂຕໜຶ່ງ ມາລ້ຽງໃໝ່ເປັນສາມຄືເກົ່າ. ເອົ້າ ຈະມາ ມາສາຍຢູ່. ເຊີ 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 ໄປໄກກ່ອນ. ງາມເລີຍ ພິກເນາະ. ໂດຍ. ພິກລາວນີ້ງາມເລີຍເດ້ນີ້. ມັນຊິເຜັດຢູ່ບໍ່ນີ້ນະ? ມັນເຜັດແລ້ວບໍ່ ພິກນີ້ນະ? ບໍ່ທັນໄດ້ແກ່ມັນ. ຍັງເນາະ. ໂດຍ. ມັນເປັນບັກພິກແດງບໍ່? ແຕ່ວ່າຍັງອ່ອນຢູ່ເນາະ ຍັງເຫຼືອຢູ່. ເອົາ ຄືບໍ່ປ່ອຍຊະຈຸນີ້? ຮະ? ໂດຍ ເລີຍຂັງໄວ້ເນາະ. ເອົາ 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 ລົມຕີຕ່ຳໆ ກີ້ນີ້ເນາະ. ຕອນນີ້ຖືວ່າໄຄແດ່ແລ້ວ ມາອີກແລ້ວລົມນີ້. ລົມມາຍາມໃດແມ່ນໂລດເດ້ ສຽງມັນຕຶ້ມຕຶ້ມຕັ້ມໂລດເດ້. ສຽງນີ້ ແຕ່ວ່າເຢັນເນາະ ເນາະ. ທຳແບບນີ້ກໍຢູ່ສະບາຍເນາະ. ຢູ່ສະບາຍຢູ່ ແຕ່ວ່າ ມັນບໍ່ອົບເອົ້າເດ້. ໂດຍ. ມັນໄຄກວ່າອັນຮ້ອນເດ້. ມັນ ຮ້ອນນີ້ ໂອ້ ເປັນຢູ່ນະ. ຫາກຖືວ່າແປກໃນປີນີ້ເນາະ ມັນຊິຮ້ອນກໍຮ້ອນ ມັນຊິໜາວມັນກໍໜາວເນາະ. ມັນບໍ່ມີອາການລ່ວງໜ້າເລີຍເນາະ. ເອີ ມັນປ່ຽນແບບປຸບປັບເລີຍນະ. ເອີ ອາກາດມັນຜັນແປງ່າຍ. ຄືວ່າແຕ່ໂລກເຮົາມັນກໍຍັງປ່ຽນເນາະ. ໂດຍ. ບໍ່ເຄີຍມີແຜ່ນດິນໄຫວກໍຍັງມີເນາະ. ຜູ້ຂ້າກໍເກີດຂຶ້ນມາກໍ 50 ປີແລ້ວ ບໍ່ເຄີຍໄດ້ຍິນຂ່າວວ່າປະເທດໄທແຜ່ນດິນໄຫວ. ຫາກໍໄດ້ຍິນປີ 51. ໂດຍ ຄືກັນແຫຼະເນາະ ບໍ່ເຄີຍຄືກັນ. ໂອ້ ແປກຫຼາຍສິ່ງຫຼາຍຢ່າງ. ເຄີຍເຫັນຕັ້ງແຕ່ຢູ່ໂລກເພິ່ນເນາະ. ມາເດີ ມາເດີ. ເຫັນແຕ່ຢູ່ໃນໂທລະທັດ ໃນຕ່າງປະເທດ ແຜ່ນດິນໄຫວກໍໄດ້. ໂດຍ. ແລ້ວກໍອັນ ຄືເຫັນໃນອັນວ່າເພິ່ນລົງໃນເຟສບຸກອະ ຫຼັງຈາກແຜ່ນດິນໄຫວແລ້ວກໍຢູ່ມຽນມາເນາະ ຍັງເປັນອັນວ່າຂີ້ຕົມເດ້ ຜຸດຂຶ້ນຈາກດິນແລ້ວກໍໄຫຼໄປເລີຍນະ. ແປກເຂົ້າທຸກມື້ໃນໂລກເຮົາເນາະ. ໂດຍ. ແບບວ່າເລີ່ມປ່ຽນໄປຕະຫຼອດແລ້ວ. ລ້ອມ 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 ລ້ອມ. ເອະ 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 ມານີ້ເລັວ. ເຂົ້າມາ ລ້ອມເຂົ້າມາ. ມາ ມາ. ລ້ຽງໄດ້ຈັກປີລະ? ເຂົ້າມາ ປິງເຂົ້າມາປະ. ຕົວແມ່ບໍ່? ຕົວແມ່ເບິດເລີຍ. ອໍ ງາມເລີຍນີ້ ໝາຕົວນີ້ເນາະ. ມາ ນອນລົງ. ຮອດປີແລ້ວບໍ່? ຮອດປີແລ້ວບໍ່ເອື້ອຍ? ໜ້າຈະຍັງບໍ່ຮອດນະ. ພໍແລ້ວ. ຮອດບໍ່? ຮອດປີໜຶ່ງແລ້ວບໍ່? ໝາຢູ່ເຮືອນນັ້ນ ເອົາມາລ້ຽງຄາວດຽວໜຶ່ງ ໃຫຍ່ຊ່ຳນີ້ແຫຼະ. ມາລ້ຽງຈັກເດືອນແລ້ວ? ປະມານ 4 ເດືອນ 5 ເດືອນນີ້ຈະ ບັກໃຫຍ່ໆຢ່າງດຽວນີ້. ໂດຍ. ເນາະ ໃຫຍ່ໄວຢູ່ ລ້ຽງໝາ. ແຕ່ວ່າໝາຢູ່ເຮືອນນັ້ນ ລ້ຽງໄວ້ໃຫ້ມັນເຫົ່າຢູ່ເຮືອນຊື່ດອກ ບໍ່ໄດ້ພາມັນໄປຫາກົບຫາກິນຄືແຕ່ກີ້ດອກ. ໂດຍ. ແຕ່ກີ້ນີ້ລ້ຽງໝາໄວ້ນີ້ບໍ່ໄດ້ເນາະ. ເຝົ້າເຮືອນຊື່ໆ ເຝົ້າຜູ້ເຈົ້າຊື່ໆ. ກີ້ນີ້ລ້ຽງໝາ ອັນວ່າອັນຫຍັງດີ້ນບໍ່ດ່າງນີ້ບໍ່ໄດ້ເອົາເດ້. ໂດຍ. ກັບໝາຫຍັງເວົ້າ ນິ້ວຕີນມັນນີ້ຕ້ອງມີເລັບຊາວ ເພິ່ນວ່ານະເນາະ. ຕ້ອງເລືອກຄັກແນ່ເດ້ແຕ່ກີ້ນະ ພີ່ນ້ອງເອີຍ. ໝາໝານ. ໝາໝານ ໝາຫາໜູຫາແລ່ນ ຫາຊຳປະປິນະ ພີ່ນ້ອງ ເຫັນຫຍັງຕ້ອງເຫົ່າເນາະ. ໂດຍ. ເພິ່ນລ້ຽງໄວ້ ຊຸມື້ນີ້ນີ້ລ້ຽງໄວ້ ໄວ້ເຮືອນໄວ້ຊານເນາະ ເຫົ່າ ໄວ້ເຫົ່າໃນເຮືອນໃນຊານ ອຸ່ນເຮືອນອຸ່ນຊານເດ້ເນາະ. ຄັນມີໝານີ້ກໍໄດ້. ໂດຍ. ບໍ່ມີໝາບັດອີ່ຫຍັງມາກໍຄືວ່າສະໝ້ອຍຢູ່ນະ. ໂດຍ. ລ້ຽງໝາກໍອຸ່ນເຮືອນອຸ່ນຊານໜ້ອຍໜຶ່ງເນາະ. ແລະ ມື້ອື່ນກໍຊິເດີນທາງແລ້ວ ເຮົາກໍໄດ້ມາຢ້ຽມມາຢາມ. ເດີນທາງປອດໄພເດີ. ໂດຍ ໂດຍ ເນາະ. ສົງການນີ້ ໄປຕະຫຼອດປອດໄພ. ໂດຍ. ສົງການຊິໄດ້ໄປຫຼິ້ນຢູ່ບໍ່ລະ? ຜູ້ຂ້າບໍ່ໄດ້ໄປໃສດອກ. ບໍ່ໄດ້ໄປໃສແລ້ວເນາະ. ໂດຍ. ປະຄອງຊີວິດໄປມື້ໆ ໃຫ້ມັນລອດໆໄປກ່ອນ ບ່າວບຸນເອີຍ. ໂດຍ ໂດຍ. ເຮົາກໍບໍ່ໄດ້ຊີຣຽສດອກ ເລື່ອງຫຼິ້ນນ້ຳຫຼິ້ນຫຍັງ. ກໍບໍ່ໄດ້ຊີຣຽສຄືວ່າ ແລ້ວກໍບໍ່ໄດ້ຢາກໄປປານໃດ. ແມ່ນ. ຢາກໄປເຮັດບຸນຫຼາຍກວ່າ ຄັນວ່າຢູ່ດີມີແຮງ. ໂດຍ. ໄປສົງພະ ໄປສົງພະ ໄປຫຼິ້ນໄປຫຍັງບໍ່ຢາກໄປດອກ ຢາກໄປສົງພະ ຢາກໄປ ໄປທຳບຸນນີ້ແຫຼະເນາະ ໄປກາບໄຫວ້ເນຍ ວັນ ເວົ້າງ່າຍ ໂດຍ ວັນສຳຄັນແບບປີໜຶ່ງເນາະ. ຄັນບຸນວາສະໜາເຖິງ ວ່າຄັນມີບຸນ ມີບຸນວາສະໜາວ່າ. ໂດຍ. ຄັນວ່າບໍ່ມີບຸນກໍຍໍມືໃສ່ຫົວນີ້ແຫຼະ. ໂດຍ ສາທຸ ເນາະ. ໂດຍ ປີທີ່ແລ້ວກໍບໍ່ໄດ້ຫຼິ້ນເຮົາກໍໄດ້. ໂອ້ຍ ຜູ້ຂ້ານີ້ 10 ກວ່າປີແລ້ວເດ້. ປີແລ້ວນີ້ນອນໄຂ້ຢູ່ ໝູ່ຫຼິ້ນແຊວໆ ນອນຟັງສຽງເພິ່ນຫຼິ້ນຢູ່ ກັບນ້ອງສາວຢູ່ ສອງຄົນໄດ້ໄຂ້ພ້ອມກັນ. ນ້ອງສາວກໍນອນໄຂ້ ເຮົາກໍນອນໄຂ້ຄືກັນເນາະ. ວ່າ ເປັນໃສ່ມື້ອັນນັ້ນ ເພິ່ນຫຼິ້ນນ້ຳໂລດໄດ໋. ໂດຍ. ພໍອັນວິດຫຼິ້ນນ້ຳໄດ້ກໍເຊົາ. ໂອ້ ສະແດງວ່າເພິ່ນບໍ່ຢາກໃຫ້ຫຼິ້ນນ້ຳ. ຈັ່ງວ່າ ບໍ່ໄດ້ຫຼິ້ນເລີຍປີທີ່ແລ້ວນີ້. ຫາກແຕ່ວ່າປີກ່ອນໆກໍບໍ່ໄດ້ຄ່ອຍຫຼິ້ນດອກ ຊຸມື້ນີ້ນະເນາະ ບໍ່ຄ່ອຍໄດ້ຫຼິ້ນນ້ຳ ມີແຕ່ ໂດຍ ໄປວັດໄປວາທຳມະດານີ້ແຫຼະ. ໂດຍ. ບໍ່ຄ່ອຍໄດ້ມີເວລາຫຼິ້ນຫັ້ນນະເນາະ. ເອົາຊະ ເຮົາກໍຊິເອົາລົດເອົາລາງເຂົ້າໄປຫາເຊັກກ່ອນ ເພື່ອແລ້ວ. ໂດຍ. ໝົດມື້ເຊົ້າຄ່ຳພຸ້ນແຫຼະມື້ນີ້. ໂດຍ. ຫຼາຍຢ່າງຢູ່ເນາະ ເພາະວ່າ ຂອບອົກຂອບໃຈຫຼາຍໆເດີ ບ່າວບຸນເດີ. ໂດຍ ມາຢ້ຽມມາຢາມເດີ. ໂດຍ ໂດຍ. ສຸຂະພາບຮ່າງກາຍແຂງແຮງເດີ ບ່າວບຸນເດີ. ໄປ ຕະຫຼອດປອດໄພເດີ ໄປໃສກໍໄດ້ ຂຶ້ນເໜືອລົງໃຕ້ກໍຢ່າໃຫ້ເຖິງຈຸດໝາຍປາຍທາງ. ໂດຍ ໂດຍ. ຢ່າໄດ້ພົບໝູ່ມານ ຢ່າໄດ້ຜ່ານໝູ່ຮ້າຍໄດ໋. ໂດຍ ໄປຮອດໄປເຖິງ ສາທຸ ເນາະ. ໂດຍ ດຽວເຮົາໄປເອົາກັບເຂົ້າມາໃຫ້ກ່ອນເດີ. ໂດຍ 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 ພໍໄດ້ກິນພີ່ນ້ອງເອີຍ. ອຸ້ຍ ໂອ້ຍ ເອົາ ອ້າຍ ກັບເຂົ້າ ໂດຍ ໂດຍ ບໍ່ເປັນຫຍັງອ້າຍເນາະ. ມີລາບກັບຊີ້ນແຫ້ງກັບໄຂ່ພະໂລ້ເນາະ ຊື້ມາຕ້ອນລາວພີ່ນ້ອງເອີຍເນາະ. ເອົາ ອາກາດເຢັນດີ ມີແຕ່ ໂດຍ ຫານັ່ງຫານອນບ່ອນມັນ ອັນວ່າເຢັນໆ ນີ້ແຫຼະ. ຕຸ້ມຜ້າໄດ້ນອນຕອນເວັນນີ້ ຕຸ້ມບໍ່? ບໍ່ ບໍ່ຕຸ້ມບໍ່? ບໍ່ຕຸ້ມເດ້ ເຮົາຢູ່ເຮືອນບໍ່ຕຸ້ມເດ້. ນອນມື້ນີ້ເມຍຈົນບອກວ່າ ໄປແມ້ ຕື່ນແມ້ ຍັງບໍ່ຕື່ນເລີຍ. ບໍ່ຢາກລຸກຊ້ຳ ບໍ່ຢາກລຸກມື້ນີ້ ມັນອາກາດມັນໄດ້ນະ ມັນໄດ້ທີ່ ໄດ້ທີ່ ກັບເຮົາເມື່ອຍ ເຮົາຢາກນອນຫັ້ນນະເນາະ. ໂດຍ ຂັບແຕ່ລົດນະ ມັນເມື່ອຍ ເມື່ອຍໄດ໋ຂັບລົດນີ້ກະເນາະ ໄປຢ່າງດຽວ. ບໍ່ຍາວບໍ່ທັນໄດ້ລົງມາບໍ່? ຮະ? ຍັງຢູ່ເຮືອນພຸ້ນຕິເນາະ? ຍັງຢູ່ເໜືອຢູ່ບໍ່? ມາພ້ອມກັນ ໄປກໍໄປພ້ອມກັນມື້ອື່ນນີ້ແຫຼະເນາະ. ໂດຍ ເດີນທາງກັນ ມານຳກັນ. ບ່າວຈັນ ບ່າວຈັນກະມາພ້ອມກັນ ແຕ່ວ່າເພິ່ນຊິເດີນທາງມື້ນີ້ບໍ່? ເດີນທາງແລ້ວມັ້ງເນາະ. ໂດຍ ລາວບໍ່ໄດ້ເຂົ້າມາບໍ່? ບໍ່ ແຕ່ເຊົ້າມີສາວບຸນເຂົ້າມາ. ໂອ້ ສາວບຸນເຂົ້າມາແລ້ວ. ໂດຍ ຫາກະມາບໍ່ ສາວບຸນ ເທື່ອແລກບໍ່? ສາວບຸນຫາກະມາເທື່ອແລກ. ເພາະອັນສວນລົດລາວຢູ່ພຸ້ນ ທາງອອກບ້ານ ລາວມາແຕ່ເຊົ້ານີ້ເນາະ. ໂດຍ ໄປຊະອ້າຍ ເຮົາໄປແລ້ວເດີຊັ້ນເດີ. ໂດຍ ຂອບຄຸນ. ໂດຍ ໂດຍ ຢູ່ດີມີແຮງເນາະ ດຽວຈັ່ງໃດກໍມາຢ້ຽມມາຢາມໃໝ່ເດີອ້າຍເດີ. ໂດຍ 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 ໄປ ໄປເນາະ ເຂົ້າໃໝ່ກັນ ໂອ້ ໄປ ຈັກກະຈັນຮ້ອງເດ້ນີ້ ໄປ ໄປຫາຕິດຈັນ ໄປ ເຮົາໄປ ໄປ ໄປ ໄດ້ບໍ່ບຸນ ໄດ້ບໍ່? ໄດ້ ເອົາ ເອົາເນາະ ມື້ໜ້າ ມື້ໜ້າ ຫາອັນວ່າ ໄມ້ຄ້ອງປອມກັບຈັກກະຈັນພ້ອມ ມາຕຳໃສ່ໝາກມ່ວງນີ້ເນາະ. ແມ່ນບໍ່ ຈັກກະຈັນມັນສັ່ນ ຈັກກະຈັນ. ໂດຍ ເພິ່ນໄປໃສອຳນະ? ເອົາແມ່ ເອົາແມ່ ລົງມາ ລົງມາ ອາຕິ ພີ່ນ້ອງເອີຍ ໄປ ໄປ ພີ່ນ້ອງເອີຍເນາະ. ສຳລັບມື້ນີ້ກະບ່າວບຸນກະຊິເດີນທາງອອກກ່ອນເນາະ ມາຢ້ຽມມາຢາມທາງອ້າຍອາດ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ທາງຕຳຫຼວດເພິ່ນພາຫຼັງ ພາເມຍເພິ່ນມາ ແລ້ວເພິ່ນຈະອອກນາເລີຍ ພີ່ນ້ອງເອີຍເນາະ. ໄປ ສຳລັບມື້ນີ້ໄປກ່ອນ ພົບເຈີກັນໃໝ່ເນາະ. ລົມແຮງດີພີ່ນ້ອງເອີຍ ໄປ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ສຽງເລີ່ມແຫບເຂົ້າ ແຫບເຂົ້າແລ້ວເນາະ.